ມື້ນີ້ເຮົາກໍຈະມາເລົ່າເລື່ອງເຖິງວ່າ ຕອນນີ້ພີ່ນ້ອງລາວເຮົາທີ່ຖືກສົ່ງກັບເມືອຍັງປະເທດລາວເຮົານັ້ນເນາະພີ່ນ້ອງ, ຕອນນີ້ກໍເປັນເວລາລະຫວ່າງ 3 ອາທິດແລ້ວ. ມັນຊິຍ່າງເຂົ້າອາທິດທີສີ່ແລ້ວບັດນີ້. ແມ່ນ, ກໍມີຈຳນວນໜຶ່ງທີ່ມີພີ່ນ້ອງມາ ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາກໍຈະມາເລົ່າເລື່ອງເຖິງວ່າ ຕອນນີ້ພີ່ນ້ອງລາວເຮົາທີ່ຖືກສົ່ງກັບເມືອຍັງປະເທດລາວເຮົານັ້ນເນາະພີ່ນ້ອງ, ຕອນນີ້ກໍເປັນເວລາລະຫວ່າງ 3 ອາທິດແລ້ວ. ມັນຊິຍ່າງເຂົ້າອາທິດທີສີ່ແລ້ວບັດນີ້. ແມ່ນ, ກໍມີຈຳນວນໜຶ່ງທີ່ມີພີ່ນ້ອງມາປະກັນຕົວເອົາ ແລ້ວກໍມີຈຳນວນໜຶ່ງກໍຍັງຢູ່ທີ່ສູນພັກເຊົາຊົ່ວຄາວເນາະ. ອາທິດແລ້ວນີ້ກໍຄືວັນພຸດທີ 12 ແມ່ນ ເນາະ. ແລະ ເພິ່ນກໍມີ 10 ຄົນເນາະ ທີ່ໄດ້ກັບບ້ານແລ້ວ ກັບໄປຫາພີ່ຫານ້ອງເພິ່ນ ທີ່ສະປອນເຊີ ເພິ່ນມາສະປອນເຊີເອົາໄປ. ແລ້ວກໍວັນພະຫັດ ແລ້ວກໍມີອີກ 20 ກວ່າຄົນທີ່ສະປອນເຊີເພິ່ນມາຮັບເອົາເພິ່ນກັບບ້ານແລ້ວ. ແລ້ວກໍຍັງມີອີກສອງຄົນພິເສດ ຄືເພິ່ນສະໝັກໃຈກັບບ້ານ ເພິ່ນກໍໄດ້ກັບບ້ານໄປແລ້ວ ທິດແລ້ວນີ້. ບາງຄົນກໍອາດຊິງົງໄດ້ນີ້ວ່າ ເອົ້າ ຄັນສະໝັກໃຈກັບບ້ານ ຄືຍັງໄດ້ໄປຢູ່ສູນພັກເຊົາຊົ່ວຄາວ? ໂອ້ ອັນນີ້ເຮົາກໍຕ້ອງໄປຕາມ process ຂອງເພິ່ນເນາະ. ແຕ່ກໍອາດຈະໄດ້ຢູ່ມື້ໜຶ່ງສອງມື້ ເພິ່ນກໍບໍ່ໄດ້ຢູ່ດົນ ບໍ່ໄດ້ຢູ່ດົນປານທີ່ຄືແຕ່ລະຄົນ. ໂອ້ ເນື່ອງຈາກວ່າຜູ້ທີ່ເພິ່ນອາສາສະໝັກ ຫຼືວ່າສະໝັກໃຈກັບບ້ານເນາະ, ຫຼັງຈາກທີ່ເພິ່ນແລ່ນໜັງສືແລ້ວ ທາງການລາວ ຫຼືວ່າທາງກະຊວງການຕ່າງປະເທດ ໄດ້ອອກໜັງສືເດີນທາງໃຫ້ເພິ່ນ ແລ້ວກໍໄດ້ກັບເມືອ ກັບເມືອດ້ວຍຕົວເອງ ກໍຄືຊື້ປີ້ຍົນໄປເອງ. ແຕ່ວ່າ ນະ ເວລາເພິ່ນໄປຮອດປະເທດລາວແລ້ວເນາະ ກໍຈະມີເຈົ້າໜ້າທີ່ພາເພິ່ນໄປຢູ່ທີ່ສູນພັກເຊົາຊົ່ວຄາວສາກ່ອນເນາະ ເພື່ອຈະໄປກວດສອບເອກະສານ ວ່າມີເອກະສານຄົບຖ້ວນບໍ່, ໃຜເປັນຜູ້ມາຮັບປະກັນ, ແລ້ວຫຼັງຈາກນັ້ນຈຶ່ງໂທຫາຍາດພີ່ນ້ອງມາປະກັນຕົວເອົານັ້ນເອງເນາະ. ແມ່ນ. ກໍໄປຕາມຂັ້ນຕອນຄືກັນກັບທຸກໆຄົນ, ແຕ່ວ່າອັນນີ້ຂອງກໍລະນີຂອງເພິ່ນບໍ່ໄດ້ຖືກຈັບ, ບໍ່ໄດ້ຖືກເຈົ້າໜ້າທີ່ໄອສ໌ຈັບສົ່ງ, ແຕ່ວ່າຊື້ປີ້ຍົນເມືອເອງ, ແຕ່ກໍຕ້ອງໄດ້ໄປຢູ່ທີ່ສູນພັກເຊົາຊົ່ວຄາວ ເພື່ອຄວາມເປັນລະບຽບຮຽບຮ້ອຍຕາມກົດໝາຍບ້ານເມືອງຂອງເພິ່ນເນາະ. ອັນນີ້ກໍໄປຕາມຂັ້ນຕອນຂອງເພິ່ນ. ບາງຄົນກໍອາດຈະງົງວ່າ ອ້າວ ໄປເອງ ເປັນຫຍັງຄືຍັງໄດ້ໄປຢູ່ສູນພັກເຊົາຊົ່ວຄາວເນາະ? ອັນນີ້ແມ່ນໄປຕາມກົດລະບຽບບ້ານເມືອງຂອງເພິ່ນເນາະ. ແມ່ນ ແລ້ວບັດນີ້ເຮົາກໍຈະມາເວົ້າເຖິງວ່າ ເຮົາກໍໄດ້ຍິນຫຼາຍໆຄົນໂທມາເລົ່າໃຫ້ຟັງວ່າ ອ້າວ ເປັນຫຍັງຄືຢູ່ໃນສູນກັກໂຕ, ຂ້ອຍຍື່ນໜັງສືໄປແລ້ວ ຄືຍັງບໍ່ທັນໄດ້ອອກເທື່ອ? ອັນນີ້ບາງຄັ້ງກໍຕ້ອງໄປຕາມຄິວວ່າຊັ້ນຊະເນາະ. ບາງຄົນຍື່ນເອກະສານເຂົ້າໄປແລ້ວ ເຈົ້າໜ້າທີ່ເພິ່ນກໍຕ້ອງກວດສອບ ສອບຖາມກ່ອນວ່າ ເອກະສານທີ່ເຮົາຍື່ນໄປນັ້ນ ສະປອນເຊີນັ້ນເປັນແບບໃດ ຫຼືວ່າຜູ້ມາຮັບປະກັນນັ້ນຢູ່ບ້ານໃດ ເປັນຈັ່ງໃດ, ເພິ່ນກໍຕ້ອງສອບຖາມລາຍລະອຽດ, ກໍຕ້ອງໄປຕາມຂັ້ນຕອນຂອງເພິ່ນ, ກໍຢາກຊ້າແດ່ຈັກໜ່ອຍ. ແຕ່ວ່າສຳລັບຜູ້ທີ່ຢູ່ໃນສູນນັ້ນເນາະ, ຜູ້ທີ່ຖືກສົ່ງໄປຫັ້ນ ເຂົາເຈົ້າມີຄວາມກັງວົນໃຈ ເພາະວ່າເຫັນໝູ່ຫັ້ນເມືອບ້ານເນາະ. ແມ່ນໆ ກໍເລີຍໃຈຮ້ອນ ໃຈຮ້ອນ ກໍເລີຍໂທມາຫາທາງພີ່ນ້ອງຢູ່ເມກາວ່າ ໂອ້ຍ ເປັນຫຍັງຂ້ອຍຄືບໍ່ທັນໄດ້ອອກຈັກເທື່ອ? ຢາກຟ້າວຢາກອອກເນາະ. ກໍລະນີທີ່ເຂົາເຈົ້າໄດ້ອອກໄວ ເຂົາເຈົ້າກໍໄປຕາມຄິວເນາະພີ່ນ້ອງເນາະ. ອັນນີ້ເຮົາກໍຢາກຝາກເຖິງພີ່ນ້ອງທີ່ຢູ່ທາງສະຫະລັດອາເມລິກາ ຫຼື ພີ່ນ້ອງທີ່ຢູ່ທາງເມືອງລາວທີ່ຕ້ອງການໄປປະກັນຕົວເອົາຄົນທີ່ມາຈາກສະຫະລັດອາເມລິກາ ບໍ່ຕ້ອງໃຈຮ້ອນເນາະ, ເຮົາກໍໄປຕາມຂັ້ນຕອນ ເພາະວ່າຖ້າຫາກວ່າເອກະສານເຮົາຖືກຕ້ອງຄົບຊຸດ ເຮົາກໍຕ້ອງໄປຕາມຄິວ ແລະ ແລ້ວອີກຢ່າງໜຶ່ງ ເຈົ້າໜ້າທີ່ເພິ່ນບໍ່ໄດ້ຊິກັກຕົວເຮົາຢູ່ໃນຫັ້ນ, ເພິ່ນບໍ່ເອົາເຮົາໄວ້ແບບຖາວອນເນາະ. ແລ້ວອີກຢ່າງໜຶ່ງ ບາງຄົນທີ່ເພິ່ນວ່າ ໂອ້ ຕາມທີ່ເຂົາເຈົ້າເລົ່າເນາະ, ເຮົາເວົ້າຕາມທີ່ເພິ່ນເລົ່າວ່າ ເຮົານານອອກຊ້າ ເພາະວ່າເຮົາຫັ້ນ ກໍລະນີຂອງເຮົາມີຄະດີຫຼາຍ. ມັນບໍ່ແມ່ນເນາະ, ຄະດີຊິໜ້ອຍຊິຫຼາຍກໍໄດ້ອອກເບິດສູ່ຜູ້ສູ່ຄົນ. ເພາະວ່າຫຍັງ? ເພາະວ່າຄະດີຂອງແຕ່ລະຄົນ ໃຫ້ທຳຄວາມເຂົ້າໃຈວ່າ ທຸກໆຄົນທີ່ຖືກສົ່ງກັບເມືອຍັງປະເທດລາວນັ້ນ ຄະດີສິ້ນສຸດຢູ່ທີ່ສະຫະລັດອາເມລິກາແລ້ວເນາະ. ທຸກຄົນທີ່ຖືກສົ່ງກັບເມືອຍັງປະເທດລາວ ລ້ວນແລ້ວແຕ່ແມ່ນບຸກຄົນທີ່ມີອະດີດ ທີ່ເຄີຍກະທຳຄວາມຜິດ, ແຕ່ວ່າບຸກຄົນເຫຼົ່ານັ້ນເນາະ ຄະດີຂອງເຂົາເຈົ້າຫັ້ນແມ່ນຖືກສານພິພາກສາຕັດສິນລົງໂທດ ແລ້ວເຂົາເຈົ້າກໍຮັບໂທດ ແລ້ວເຂົາເຈົ້າກໍພົ້ນໂທດ. ແມ່ນ. ທຸກໆຄົນລ້ວນແລ້ວແຕ່ພົ້ນໂທດແລ້ວເນາະ ບໍ່ແມ່ນນັກໂທດ ແລ້ວກໍບໍ່ມີຄະດີ ຖືວ່າເຂົາເຈົ້າມາໃຊ້ຊີວິດປະຈຳວັນຄືຄົນເຮົາ ແຕ່ເນື່ອງຈາກວ່າບ້ານເມືອງມີການປ່ຽນແປງ ໂດຍທີ່ທາງລັດຖະບານເພິ່ນເນາະ ມີການຜັກດັນໃຫ້ຄົນທີ່ຢູ່ແບບຜິດກົດໝາຍນັ້ນກັບບ້ານ. ທຸກຄົນລ້ວນແລ້ວແຕ່ມີອະດີດ ແຕ່ວ່າອະດີດຂອງບຸກຄົນເຫຼົ່ານັ້ນສິ້ນສຸດແລ້ວ ຈົບແລ້ວເນາະ. ເຂົາເຈົ້າກໍໃຊ້ຊີວິດຄືເຮົານີ້ແຫຼະ ຕ່າງແຕ່ວ່າເຈົ້າຂອງປະເທດເພິ່ນບໍ່ໃຫ້ເຮົາຢູ່ ບໍ່ຕ່າງຫຍັງກັບເຮົາໄປຢູ່ເຮືອນຜູ້ໃດຜູ້ໜຶ່ງ ແລ້ວເຮົາໄປເຮັດຜິດ ເຮົາໄປລັກເຄື່ອງບ້ານເພິ່ນ ເພິ່ນບໍ່ໃຫ້ເຮົາຢູ່ ແລ້ວເພິ່ນໄລ່ເຮົາໜີ ເຮົາກໍຈຳເປັນຕ້ອງໄດ້ໜີ ແມ່ນໆ ໜີໄປຢູ່ບ້ານຄົນອື່ນ. ແຕ່ວ່າເວລາເຮົາໄປຢູ່ ກັບໄປຢູ່ກັບພໍ່ກັບແມ່ເຮົາ ຍົກຕົວຢ່າງຊະເນາະ ກັບໄປຢູ່ກັບພໍ່ກັບແມ່ເຮົາ ພໍ່ແມ່ເຮົາກໍຍິນດີຕ້ອນຮັບ ຈັ່ງໃດກໍລູກເຮົາລະ ມາຢູ່ນຳພໍ່ນຳແມ່ຊະ ຊີ້ນະ. ອັນນີ້ແມ່ນຍົກຕົວຢ່າງ ແຕ່ວ່າຜູ້ໃດມີຍາດຕິພີ່ນ້ອງທີ່ຖືກສົ່ງເມືອເນາະ ເວລາເຂົາເຈົ້າໂທມາບອກ ແລ້ວເຂົາເຈົ້າມີຄວາມກັງວົນໃຈ ຫຼືວ່າເຂົາເຈົ້າມີຄວາມຢ້ານ ກໍໃຫ້ບອກເພິ່ນວ່າ ລູກບໍ່ຕ້ອງຢ້ານ ອ້າຍເອື້ອຍນ້ອງກໍບໍ່ຕ້ອງຢ້ານເນາະ ບໍ່ໃຫ້ຢ້ານ ເພາະວ່າເຈົ້າໜ້າທີ່ຢູ່ເມືອງລາວເພິ່ນບໍ່ໄດ້ຊິກັກຕົວເຮົາໄວ້ ເຮົາບໍ່ໄດ້ເມືອຢູ່ແບບນັກໂທດ ເຮົາເມືອຢູ່ຄ້າຍໆແບບວ່າເຮົາ ລໍຖ້າເນາະ ແມ່ນ ລໍຖ້າທີ່ອັນ ເຮົາກັບຄືນເມືອຢູ່ບ້ານເກີດ ແລ້ວເຮົາກໍລໍຖ້າມື້ທີ່ເຈົ້າໜ້າທີ່ເພິ່ນພ້ອມທີ່ຈະປ່ອຍຕົວເຮົາອອກໄປ. ເພາະວ່າຫຍັງ? ເພາະວ່າເພິ່ນຕ້ອງກວດສອບເອກະສານທີ່ເຮົາຍື່ນເຂົ້າໄປ ຖ້າຫາກວ່າເອກະສານເຮົາພ້ອມແລ້ວ ຮອດມື້ໃດເພິ່ນກະ ຮອດມື້ເພິ່ນປ່ອຍ ເພິ່ນກະປ່ອຍເນາະ. ເພາະວ່າຫຍັງ? ເພາະວ່າຖ້າຫາກວ່າເພິ່ນຍັງບໍ່ປ່ອຍເຮົາ ເຮົາຕ້ອງໃຊ້ຊີວິດຢູ່ໃນສູນນັ້ນໃຫ້ມັນຄຸ້ມຄ່າ ເນື່ອງຈາກວ່າ ໜຶ່ງ ເຮົາຢູ່ໃນຫັ້ນເນາະ ເພິ່ນກະບໍ່ໄດ້ເປັນ ເພິ່ນກະບອກເຮົາແລ້ວເດ້ ຟັງຄັກໆເດ້ ບໍ່ໄດ້ແມ່ນສູນກັກຂັງ ເພິ່ນບອກວ່າສູນຕ້ອນຮັບ ຫຼືວ່າແມ່ນບ່ອນພັກເຊົາຊົ່ວຄາວເນາະ. ເພິ່ນໃຫ້ເຮົາໄປຢູ່ຫັ້ນ ຕ້ອນຮັບເຮົາໃຫ້ພັກເຊົາຊົ່ວຄາວ ຈົນກະທັ່ງມີພີ່ມີນ້ອງມາປະກັນຕົວເອົາເນາະ. ຮັບຮອງວ່າເພິ່ນບໍ່ສົ່ງກັບຄືນອາເມລິກາ ອາເມລິກາກໍບໍ່ຮັບຄືນ ເພາະວ່າອາເມລິກາດີໃຈທີ່ສຸດທີ່ສົ່ງທີ່ຄົນທີ່ເຄີຍມີໂທດມາປະເທດ ສົ່ງກັບປະເທດລາວເຮົານະ. ແມ່ນ. 100% ເຂົາເຈົ້າບໍ່ຮັບຄືນ. ແມ່ນເນາະ. ເພາະສະນັ້ນ ລໍຖ້າຢູ່ຫັ້ນລະ ບໍ່ຕ້ອງໃຈຮ້ອນ ໃຈເຢັນ ໆ ແລ້ວກໍບໍ່ຕ້ອງຢ້ານວ່າເຈົ້າໜ້າທີ່ຢູ່ເມືອງລາວຊິຈັບເຮົາໄປໃສ່ຄຸກໃສ່ຕະລາງເນາະ. ອັນນັ້ນແມ່ນເພິ່ນບໍ່ຈັບເຮົາໄປຂັງຄຸກເນາະ. ອັນນີ້ແມ່ນເພິ່ນໃຫ້ເຮົາຢູ່ພັກເຊົາຊົ່ວຄາວ ຈົນກວ່າວ່າພີ່ນ້ອງມາຮັບເອົາ. ໃນຂະນະທີ່ເຮົາລໍຖ້າພີ່ນ້ອງມາຮັບເອົາເນາະ ເຮົາກໍໃຈເຢັນໆເນາະພີ່ນ້ອງເນາະ ໃຈເຢັນໆຢູ່ໃນຫັ້ນ ຮຽນຮູ້ລະບຽບກົດໝາຍ ຮຽນຮູ້ວ່າວັດທະນະທຳລາວເຮົາ ພະຍາຍາມປັບຕົວຢູ່ໃນຫັ້ນໃຫ້ມັນໄດ້. ຖືວ່າສູນພັກເຊົາຊົ່ວຄາວນັ້ນເປັນບ່ອນທີ່ເຮົາຕ້ອງໄດ້ປັບຕົວ ປັບຕົວໃຫ້ເຂົ້າກັບອາກາດ ສະພາບແວດລ້ອມ ສັງຄົມຢູ່ໃນຫັ້ນ. ເພາະວ່າຫຍັງ? ບໍ່ໄດ້ມີແຕ່ເຮົາຜູ້ດຽວຢູ່ໃນສູນພັກເຊົາຊົ່ວຄາວເນາະ ຍັງມີອີກຫຼາຍໆຄົນທີ່ລໍຖ້າໃຫ້ພີ່ນ້ອງມາຮັບເອົາ. ບັດນີ້ເຮົາໄດ້ make friend ເດ້ ໄດ້ພົບໝູ່ຄົບຄູ່ make friend ເປັນໄດ້ໝູ່ໃໝ່ອີກ ແມ່ນ ໄດ້ຮູ້ກັນ ໄດ້ຮຽນຮູ້ເຊິ່ງກັນແລະກັນ ແມ່ນ ເພາະວ່າຕ່າງຄົນຕ່າງທີ່ມາ ບາງຄົນກໍມາຈາກລັດນັ້ນລັດນີ້ ບາງຄົນກໍມີຄອບຄົວ ບາງຄົນກໍບໍ່ມີຄອບຄົວ ບາງຄົນກໍມີຍາດພີ່ນ້ອງ ບາງຄົນກໍບໍ່ມີຍາດພີ່ນ້ອງ. ເວລາເຮົາລົງເຮືອລຳດຽວກັນ ເຮົາກໍປຶກສາຫາລືເຊິ່ງກັນແລະກັນ ໄປແລກປ່ຽນວັດທະນະທຳ ແລກປ່ຽນຄວາມຮູ້ເຊິ່ງກັນແລະກັນ ຮຽນຮູ້ເຊິ່ງກັນແລະກັນ. ບາງຄົນກໍບອກ ໂອ້ ຄັນເຈົ້າອອກໄປ ແມ່ນ ເວລາໃຊ້ຊີວິດຢູ່ໃນຫັ້ນນະ ຕ້ອງຮຽນຮູ້ ໃຊ້ເວລາໃຫ້ເປັນປະໂຫຍດ ກໍຄືຖາມກັນ ໂອ້ ຫຼັງຈາກທີ່ເຈົ້າພົ້ນໂທດອອກມາ ເຈົ້າເຮັດອາຊີບອີ່ຫຍັງ? ໂອ້ ອາດຈະເປັນອັນ business partner ໄດ້ບັດນີ້. ແມ່ນ ເຈົ້າເຮັດອາຊີບຫຍັງ? ເວລາວ່າງເຈົ້າເຮັດຫຍັງ? ແລະ ທຸລະກິດ ເຈົ້າມີທຸລະກິດສ່ວນໂຕບໍ່? ຈັ່ງຊີ້ ແລກປ່ຽນຄວາມຮູ້ເຊິ່ງກັນແລະກັນ. ເອົ້າ ເຈົ້າເວົ້າພາສາລາວໄດ້ບໍ່ ຫຼືເຈົ້າເວົ້າແຕ່ພາສາອັງກິດ? ກໍມາຊ່ອຍກັນເນາະ. ກໍແມ່ນຢູ່ວ່າເຮົາແມ່ນຄົນລາວ ແຕ່ວ່າວັດທະນະທຳໃນການໃຊ້ຊີວິດຂອງແຕ່ລະຄົນນີ້ມັນແຕກຕ່າງກັນເດ້. ບາງຄົນເນາະ ຄອບຄົວອາດຈະມີຖານະແດ່ ມີຄວາມຮູ້ແດ່ ກໍໃຊ້ຊີວິດແບບຢ່າງໜຶ່ງ ວັດທະນະທຳອີກແບບໜຶ່ງ. ບາງຄົນທີ່ມີຖານະປານກາງ ກໍໃຊ້ຊີວິດອີກແບບໜຶ່ງ. ບາງຄົນທີ່ບໍ່ມີຍາດຕິພີ່ນ້ອງຫົວດຽວກະທຽມລີບຢູ່ອາເມລິກາ ແລ້ວຖືກສົ່ງກັບເມືອເມືອງລາວ ຊີວິດເຂົາເຈົ້າກໍຈະເປັນອີກແບບໜຶ່ງ, ຫຼາຍຄົນຫຼາຍຊີວິດມາໂຮມຢູ່ບ່ອນດຽວກັນເນາະ. ເຮົາຮຽນຮູ້ຈາກຊີວິດຂອງຄົນອື່ນ ເພື່ອເຮົາຈະມາປັບໃຊ້ກັບຊີວິດຂອງຕົວເອງໃຫ້ເກີດປະໂຫຍດ, ເພາະວ່າເວລາທີ່ເຮົາຢູ່ຫັ້ນ ເຮົາກໍຕ້ອງໃຊ້ຊີວິດໃຫ້ມັນຄຸ້ມຄ່າ. ບໍ່ຕ້ອງຟ້າວວ່າ ໂອ້ ເຮົາຢາກອອກໄວ ເພາະວ່າເຮົາເຫັນໝູ່ອອກ ເຮົາກໍຢາກອອກ. ແມ່ນ. ເພາະວ່າຫຍັງ? ອັນນີ້ເຮົາຕ້ອງບອກພີ່ນ້ອງເຮົາຜູ້ທີ່ຖືກສົ່ງໄປເນາະ, ບອກເຂົາເຈົ້າໃຈເຢັນໆ. ຄັນເຮົາໃຈຮ້ອນ ເຮົາອາດຈະຕົກເປັນເຫຍື່ອຂອງມິດສາຊີບ. ບາງຄົນເຮົາຢາກອອກໄວ ເຂົາກໍອາດຈະມາຫຼອກເຮົາ ມາຕົວະເຮົາ. ຄັນເຈົ້າຢາກອອກໄວບໍ່ຍາກ, ເຈົ້າຕ້ອງໄດ້ຈ້າງ. ອັນນີ້ມັນແມ່ນຄວາມພໍໃຈຂອງເຮົາທີ່ເຮົາໃຫ້ເຂົາເດ້. ອັນນີ້ເຮົາຊິວ່າເຂົາມາຫຼອກເຮົາກໍບໍ່ແມ່ນ, ຫາກແຕ່ວ່າອັນນີ້ແມ່ນເພື່ອປະຢັດເງິນເນາະ, ເພື່ອປະຢັດຄ່າໃຊ້ຈ່າຍ, ເອົາເງິນໄວ້ໄປໃຊ້ຈ່າຍຫຼັງຈາກທີ່ເຮົາອອກຈາກທີ່ສະຖານທີ່ພັກເຊົາຊົ່ວຄາວນັ້ນ, ເອົາເງິນກ້ອນນັ້ນ ເອົາໄວ້ໄປຈ່າຍຄ່າເຊົ່າບ້ານ, ເອົາໄວ້ໄປຈ່າຍຄ່າຢູ່ຄ່າກິນ, ເອົາໄວ້ໄປຈ່າຍຄ່າເຮັດບັດປະຈຳຕົວ, ເຮັດໃບຂັບຂີ່, ມັນຍັງມີອີກຫຼາຍໆລາຍຈ່າຍທີ່ເຮົາຈະຕ້ອງໄດ້ຈ່າຍເນາະ. ແລ້ວບໍ່ຕ້ອງຫ່ວງວ່າຈະອອກຊ້າຫຼືອອກໄວເນາະ, ໄດ້ອອກໝົດ, ໄດ້ອອກໝົດທຸກຄົນ. ໃຫ້ຈື່ວ່າກ່ອນທີ່ເຮົາຈະຖືກສົ່ງເມືອຍັງປະເທດລາວນັ້ນເນາະ, ເຮົາຖືກຂັງຢູ່ໃສແດ່ ຢູ່ໃນສະຫະລັດອາເມລິກາ ນີ້ເນາະ? ຫຼາຍບ່ອນເດ້, ຫຼາຍລັດອີກ. ແມ່ນ, ເກືອບວ່າ ເພິ່ນສົ່ງໄປແຕ່ລະບ່ອນ ແຕ່ລະບ່ອນ. ແມ່ນ, ເກືອບວ່າໄປທົ່ວທຸກລັດເນາະ, ເກືອບວ່າສີ່ຫ້າບ່ອນພຸ້ນແຫຼະທີ່ເຂົາເຈົ້າສົ່ງໄປ, ແລ້ວກໍຢູ່ດົນອີກ, ບໍ່ແມ່ນແຕ່ຢູ່ເດືອນດຽວເດ້, ບາງຄົນກໍຢູ່ 3 ເດືອນ 6 ເດືອນ, ບາງຄົນກໍຢູ່ 5 ອາທິດ ຈັ່ງຊີ້ເນາະ. ຫຼາຍໆຄົນກໍຫຼາຍໆທີ່ມາ, ເຮົາກໍຍັງຢູ່ໄດ້. ແມ່ນໆ ແມ່ນບໍ່? ເຮົາອົດໃຈອີກໜ້ອຍດຽວ. ແມ່ນ. ໃຈເຢັນໆ. ເພາະວ່າເຮົາຖ້າຢູ່ເມກາຫຼາຍເດືອນ, ຈາກທິດກໍກາຍເປັນເດືອນ, ຈາກເດືອນກໍເກືອບຮອດປີເດ້. ບາງຄົນກໍຖ້າຈົນຮອດ 6-7 ເດືອນຈຶ່ງຖືກສົ່ງເມືອເມືອງລາວກໍມີ. ແມ່ນ. ໂດຍທີ່ຢູ່ແບບວ່າບໍ່ມີຈຸດໝາຍປາຍທາງທີ່ຖືກເຈົ້າໜ້າທີ່ໄອສ໌ກັກຂັງຢູ່ນີ້ເນາະ. ບັດນີ້ເຮົາເມືອຮອດເມືອງລາວແລ້ວ, ຢຽບແຜ່ນດິນລາວແລ້ວ, ເຮົາບໍ່ຕ້ອງກັງວົນວ່າພີ່ນ້ອງເຮົາຊິບໍ່ມາຮັບເອົາເນາະ. ພີ່ນ້ອງຫັ້ນເພິ່ນມາເອົາຢູ່ແລ້ວ. ໃຫ້ເວລາເພິ່ນແດ່ເນາະ ພີ່ນ້ອງເນາະ, ໃຈເຢັນໆ ໃຫ້ເວລາເພິ່ນແດ່. ເພາະວ່າຫຍັງ? ເພາະວ່າເຮົາບໍ່ຢາກເສຍເງິນໂດຍທີ່ບໍ່ມີປະໂຫຍດເນາະ. ແລ້ວອີກຢ່າງໜຶ່ງ ເຮົາຕ້ອງຫຼີກລ່ຽງຄົນທີ່ມາແອບອ້າງວ່າເປັນເຈົ້າໜ້າທີ່ ເພື່ອຈະມາເອົາເງິນນຳເຮົາ ເພື່ອຈະໃຫ້ເຮົາຫັ້ນໄດ້ປ່ອຍຕົວໄວ. ເຮົາກໍຊັ່ງຊາເອົາເອງຊະເນາະ. ງ່າຍໆວ່າຢາກເສຍເງິນຫຼືບໍ່ຢາກເສຍເງິນ. ແມ່ນໆ ຕັດສິນໃຈເອົາເນາະ. ອັນນີ້ເຮົາກໍມາເວົ້າສູ່ຄົນຟັງ. ມາເລົ່າສູ່ກັນຟັງ. ບັດນີ້ຄັນສົມມຸດວ່າເຈົ້າອອກໄວ, ເຈົ້າຊິອອກໄປເພື່ອອີ່ຫຍັງລະອອກໄວ? ໄປນັ່ງຢູ່ບ້ານ. ແມ່ນບໍ່? ບັດນີ້ເຮົາຢູ່ໃນສູນ ເຮົາຍັງມີໝູ່. ໜຶ່ງມີໝູ່, ສອງ ເພິ່ນກໍລ້ຽງເຂົ້າເຮົາມື້ໜຶ່ງສາມຄາບ. ຢູ່ໃນຫັ້ນມີຫ້ອງໃຫ້ນອນ, ມີຫ້ອງແບບ ຄືແບບວ່າ ມີບ່ອນພັກເຊົາແບບ ຄ້າຍໆແບບວ່າມັນເປັນສ່ວນໂຕ. ແລ້ວກໍມີນ້ຳໃຫ້ອາບ, ມີສະໜາມກິລາໃຫ້ຫຼິ້ນ. ນອນກໍນອນຫ້ອງແອ. ເນາະ ສະດວກສະບາຍ. ບັດນີ້ສົມມຸດວ່າຄັນເຮົາອອກເມືອບ້ານ, ບາງຄອບຄົວ ແຕ່ລະຄອບຄົວ ການໃຊ້ຊີວິດຂອງແຕ່ລະຄອບຄົວ ຄວາມຫຍຸ້ງຍາກກໍບໍ່ຄືກັນ. ບາງເທື່ອເພິ່ນເອົາເຮົາອອກໄປແລ້ວ, ຄອບຄົວເພິ່ນເປັນຄອບຄົວນ້ອຍເນາະ, ບ້ານກໍມີແຕ່ພັດລົມ, ບໍ່ມີແອ, ບໍ່ມີຄວາມສະດວກສະບາຍ. ບາງບ້ານຊື່ໆນະ, ບໍ່ແມ່ນເບິດຄູ່ບ້ານ. ບາງຄອບຄົວເນາະ. ເພາະວ່າຫຍັງ? ແຕ່ລະຄອບຄົວຂອງຄົນຢູ່ປະເທດລາວບໍ່ໄດ້ແມ່ນຄົນທີ່ວ່າຊິລວຍ, ບາງຄົນກໍຫາເຊົ້າກິນຄ່ຳເນາະ, ບາງຄົນກໍມີຖານະກໍແລ້ວໄປ. ແຕ່ວ່າບາງຄອບຄົວຫາເຊົ້າກິນຄ່ຳ, ຈາກທີ່ເຮົາຊິອອກໄວໄປຢູ່ນຳເພິ່ນ ກາຍເປັນວ່າເຮົາອອກໄວໄປເປັນພາລະໃຫ້ເພິ່ນກໍມີ. ແມ່ນ. ເນາະ ເພາະວ່າຫຍັງ? ເພິ່ນຕ້ອງເບິ່ງແຍງຄອບຄົວ ແລະ ຍັງຕ້ອງມາເບິ່ງແຍງເຮົາອີກເນາະ. ເຮົາກໍຄ່ອຍໃຈເຢັນໆ, ເຮົາກໍໂທ ພີ່ນ້ອງຢູ່ເມການີ້ແຫຼະ ຄວນໂທໄປບອກພີ່ນ້ອງຢູ່ເມືອງລາວ ຫຼືວ່າຖ້າຫາກວ່າຕິດຕໍ່ຄົນຢູ່ໃນສູນໄດ້ເນາະ ແລ້ວກໍອະທິບາຍເພິ່ນໃຫ້ເຂົ້າໃຈ ອະທິບາຍໃຫ້ເຂົາເຈົ້າເຂົ້າໃຈ ເພາະວ່າເຂົາເຈົ້າມີຄວາມກັງວົນ ເຫັນໝູ່ອອກກໍຢາກອອກ ເພາະວ່າເພິ່ນບໍ່ຮູ້ວ່າໂລກທາງນອກ ພາຍນອກວ່າເປັນແນວໃດ ແຕ່ເພິ່ນຈະຮູ້ວ່າທາງໃນຢູ່ໝ່ອງສູນພັກຊົ່ວຄາວເນາະ ວ່າເຫັນໃຈຮ້ອນແລ້ວ ໝູ່ລຸ້ນດຽວ ເອົ້າ ຜູ້ນີ້ກໍເມືອລະ ຜູ້ນີ້ກໍກັບລະ. ແມ່ນໆ ເຮົາກໍອົດໃຈເອົາ. ໜຶ່ງ ເຫັນໝູ່ອອກ ໂຕກໍຢາກອອກ ເພາະວ່າຢ້ານ ບໍ່ຕ້ອງຢ້ານເນາະພີ່ນ້ອງເນາະ. ເພິ່ນບໍ່ຂ້າບໍ່ຕີບໍ່ຫຍັງດອກ ເພິ່ນລ້ຽງດີ. ໃຫ້ຄິດວ່າສະຖານທີ່ພັກເຊົາຊົ່ວຄາວເພິ່ນໃຫ້ເຮົາຢູ່ ໃຫ້ຟັງວ່າພັກເຊົາຊົ່ວຄາວ ບໍ່ໄດ້ຢູ່ຖາວອນເນາະ ແລ້ວກໍບໍ່ແມ່ນຄຸກ ເພິ່ນບໍ່ໄດ້ເອົາເຮົາໄປຕິດຄຸກຕິດຕະລາງເນາະ ອັນນີ້ໃຫ້ຢູ່ຊົ່ວຄາວ ເພາະສະນັ້ນຢູ່ຊົ່ວຄາວກໍຢູ່ໄປເນາະ ລະຫວ່າງ 2-3 ອາທິດ ເຮົາ ຄັນຊາພີ່ນ້ອງມາເອົາ ເຮົາຢາກຢູ່ດົນໆ ເພິ່ນກໍບໍ່ໃຫ້ຢູ່ ແມ່ນ ຢາກຢູ່ເລີຍ ເພິ່ນກໍບໍ່ໃຫ້ຢູ່ ບໍ່ໃຫ້ຢູ່ ເນາະ ເພິ່ນກໍຕ້ອງວ່າໂທໃຫ້ເອົາພີ່ນ້ອງມາຮັບເອົາເນາະ ແມ່ນ ອີກຢ່າງໜຶ່ງເນາະ ເຮົາມີພີ່ນ້ອງຢູ່ແລ້ວ ເຮົາບໍ່ຕ້ອງໃຈຢ້ານ ແມ່ນ ບໍ່ຢ້ານ ຄັນວ່າເຮົາບໍ່ມີພີ່ນ້ອງນີ້ອາດຈະບັນຫາອີກເລື່ອງໜຶ່ງໄດ້ ແມ່ນບໍ່ລະ? ແມ່ນ ເພາະວ່າບາງຄົນຊິວ່າ ອ້າວ ເປັນຫຍັງເພິ່ນຄືບໍ່ໃຫ້ຢູ່ເລີຍ? ເພາະວ່າຫຍັງ? ເພາະວ່າເພິ່ນບໍ່ໄດ້ມີງົບປະມານ ທາງລັດເພິ່ນບໍ່ໄດ້ມີງົບປະມານທີ່ຈະພຽງພໍ ເພື່ອຈະມາລ້ຽງດູຄົນທີ່ຖືກສົ່ງກັບເມືອເນາະ ພີ່ນ້ອງເນາະ ເພາະສະນັ້ນເພິ່ນຈຶ່ງຕ້ອງການໃຫ້ມີຍາດຕິພີ່ນ້ອງມາສະປອນເຊີເອົາ ແລ້ວກໍເອົາເມືອເບິ່ງແຍງດູແລກັນເອງ ແມ່ນ ອັນນີ້ແມ່ນເພິ່ນໃຫ້ເຮົາຢູ່ພັກເຊົາແບບຊົ່ວຄາວ ຈົນກວ່າວ່າພີ່ນ້ອງຈະມາຮັບເອົານັ້ນເອງເນາະ ແມ່ນ ພີ່ນ້ອງເນາະ ແມ່ນ ບໍ່ແມ່ນແຕ່ຊຸດນີ້ເດ້ ຫຼັງຈາກຊຸດນີ້ເບິດ ຊຸດເກົ່າໄປ ຊຸດໃໝ່ກໍມາເນາະ ເພິ່ນກໍຕ້ອງໃຫ້ມີໝ່ອງຢູ່ໝ່ອງພັກເນາະ ຕ້ອງ ແມ່ນ ໝູນວຽນໄປຈັ່ງຊີ້ນີ້ລະ ແມ່ນແລ້ວ ຄັນສົມມຸດວ່າ ສົມມຸດ 70 ຄົນນີ້ບໍ່ມີພີ່ນ້ອງມາເອົາເລີຍ ຊຸດໃໝ່ມາກໍເພີ່ມຂຶ້ນ ເພີ່ມຂຶ້ນໄດ້ບັດນີ້ ແມ່ນ ແລ້ວກໍບໍ່ມີບ່ອນຢູ່ທີ່ພັກ ມັນກໍຕ້ອງລົ້ນເນາະ ອັນນີ້ແມ່ນເຮົາມາລົມກັນ ເຮົາມາໂສເລສູ່ກັນຟັງແມ່ນບໍ່? ມັນສົມເຫດສົມຜົນໃນການເຮົາເລົ່າໃຫ້ກັນຟັງ ເຮົາກໍມາລົມກັນຈັ່ງຊີ້ແຫຼະເນາະ ພີ່ນ້ອງເນາະ ບໍ່ ມີແຕ່ບອກພີ່ນ້ອງຢູ່ໃນສູນນັ້ນແຫຼະວ່າ ໂອ້ ບໍ່ຕ້ອງເປັນຫ່ວງ ຮອດຍາມເພິ່ນປ່ອຍ ເພິ່ນກໍປ່ອຍດອກເນາະ ເພາະວ່າເພິ່ນກໍຕ້ອງກວດສອບເອກະສານໄປຕາມຄິວເນາະ ໄປຕາມຄິວ ແມ່ນລະ ແມ່ນໆ ເພາະວ່າຫຍັງ? ເພາະວ່າກໍຄືວ່ານີ້ ຢ້ຳອີກເທື່ອໜຶ່ງ ຫຼີກລ່ຽງມິດສາຊີບຜູ້ທີ່ຈະມາແອບອ້າງເລື່ອງແລ່ນເອກະສານ ເພື່ອເຂົາເຈົ້າຈະມາຮຽກຮ້ອງເອົາເງິນຈາກເຮົານີ້ ເຮົາຄວນເກັບເງິນກ້ອນນັ້ນໄວ້ເນາະ ເອົາອີກ ເວົ້າອີກ ເບິ່ງອີກທາງຂ້າງໜຶ່ງເນາະ ສຳລັບຜູ້ທີ່ມີເງິນຢູ່ເມກາ ຢາກໃຫ້ພີ່ນ້ອງອອກໄວ ກໍຕາມໃຈ ອັນນີ້ເຮົາກໍມີອອບຊັນຄືກັນ ອັນນັ້ນແມ່ນສຸດແລ້ວແຕ່ ອັນນັ້ນແມ່ນນ້ຳໃຈຂອງຫຼາຍໆຄົນທີ່ພໍໃຈຢາກຈະໃຫ້ຄົນທີ່ໄປຊ່ອຍເນາະ ບາງຄົນບອກວ່າ ໂອ້ ເຈົ້າຕ້ອງການຄວາມຊ່ວຍເຫຼືອບໍ່ ໃນການໄປວິ່ງເຕັ້ນວ່າໄປຍື່ນເອົາເອກະສານພາຄົນອອກ ອັນນີ້ແລ້ວແຕ່ຄວາມພໍໃຈຂອງແຕ່ລະຄົນທີ່ຈະໃຫ້ວ່າເປັນນ້ຳໃຈ ສິນນ້ຳໃຈ ອັນນັ້ນກໍເລື່ອງໜຶ່ງເນາະ ແຕ່ສຳລັບຄົນໃດທີ່ບໍ່ມີປັດໄຈ ຫຼືວ່າບໍ່ມີຊັບສິນທີ່ພຽງພໍນັ້ນ ແມ່ນໝາຍຄວາມວ່າຕ້ອງໄປຕາມຂັ້ນຕອນ ກໍຢູ່ຫັ້ນແຫຼະ ຮອດມື້ເພິ່ນປ່ອຍ ເພິ່ນກໍປ່ອຍເນາະ ພີ່ນ້ອງເນາະ ອັນນີ້ເຮົາກໍມາເລົ່າສູ່ກັນຟັງ ເພື່ອມາເຕືອນສະຕິວ່າບໍ່ໃຫ້ໃຈຮ້ອນເນາະ ໃຫ້ຄ່ອຍເປັນຄ່ອຍໄປ ໄປຕາມຂັ້ນຕອນນັ້ນເອງ ໃຫ້ແພງຮັກສາເງິນເຮົາໄວ້ ເພື່ອວ່າບຸກຄົນຄົນນັ້ນທີ່ອອກມານັ້ນ ມັນມີແຕ່ຄ່າໃຊ້ຈ່າຍເນາະ ບໍ່ຈັກຄ່າເຊົ່າ ຄ່າຢູ່ຄ່າກິນ ຄ່າແລ່ນເອກະສານ ແລ່ນບັດປະຈຳໂຕ ບາງຄົນກະອອກມາແລ້ວ ບາງເທື່ອຢາກຊື້ລົດຊື້ລາງ ຢາກໄປເຊົ່າເຮືອນເນາະ ບັດນີ້ກໍອາໄສຄົນທາງຢູ່ເມກາເດ້ບັດນີ້ ແມ່ນເນາະ ຄັນຄົນຢູ່ທາງເມກາກໍມີຄ່າເຊົ່າບ້ານ ຄ່າຊື້ອາຫານ ຄ່ານ້ຳ ຄ່າໄຟ ສາລະພັດ ແຮ່ງຫຼາຍ ແຮ່ງຫຼາຍ ແມ່ນ ມີຫຼາຍຄືກັນ ເພາະສະນັ້ນ ທຸກຄົນກໍຕ້ອງເຫັນອົກເຫັນໃຈກັນ ບໍ່ແມ່ນແຕ່ວ່າ ໂອ້ ຂ້ອຍຢາກອອກດຽວນີ້ ຢາກອອກດຽວນີ້ ມາ ມາ ຈັ່ງໃດກໍໄດ້ຫັ້ນນະ ແມ່ນໆ ເນາະ ຕ້ອງເຫັນໃຈຄົນທາງບ້ານ ແມ່ນ ເພາະວ່າຫຍັງ? ເພາະວ່າທຸກຢ່າງມັນຕ້ອງໄດ້ໃຊ້ເງິນເນາະ ບໍ່ແມ່ນວ່າໃຊ້ແຕ່ມື້ນີ້ເງິນເນາະ ມັນຍັງອີກຍາວໄກເນາະ ພີ່ນ້ອງເນາະ ເຮົາຕ້ອງທ້ອນເງິນໄວ້ອີກກ້ອນໜຶ່ງ ເພາະວ່າຫຍັງ? ເພາະວ່າຄົນທີ່ຖືກສົ່ງກັບນັ້ນ ເຂົາເຈົ້າບໍ່ໄດ້ມີວີຊາອາຊີບ ຄັນຄົນຢູ່ເມືອງນອກບໍ່ສົ່ງເງິນໄປໃຫ້ ຊິໄປຢູ່ໄປກິນຈັ່ງໃດ? ເພາະວ່າບໍ່ມີລາຍໄດ້ ແມ່ນເນາະ ແມ່ນ ມັນຕ້ອງໄດ້ເບິ່ງກັນຍາວໆ ຄັນສົມມຸດໄປເຮັດການກະເດືອນໜຶ່ງເທົ່າໃດ? ເທົ່າໃດ? ມື້ລະ 10 ດອນເນາະ ແມ່ນ ມື້ລະ 10 ດອນ ແລ້ວອີກຢ່າງໜຶ່ງ ມັນກະບໍ່ໄດ້ຮັບປະກັນວ່າ ເວລາເຮົາອອກມາແລ້ວ ເຮົາຈະມີວຽກເຮັດງານທຳເນາະ ແມ່ນໆ ອີກຢ່າງໜຶ່ງ ບໍ່ຮູ້ວ່າຈະໄດ້ເຮັດວຽກຄູ່ມື້ບໍ່ບັດນີ້ ແມ່ນ ມື້ຝົນຕົກຟ້າຮ້ອງກະບໍ່ໄດ້ເຮັດ ແມ່ນແລ້ວ ມື້ວັນສິນເພິ່ນກະພັກ ແມ່ນ ເຈົ້າກະຂາດລາຍໄດ້ໄປເລີຍເດ້ບັດນີ້ ແລ້ວອີກຢ່າງໜຶ່ງ ເຮົາກະບໍ່ຮູ້ວ່າຄວາມສາມາດທີ່ເຮົາມີ ມັນຈະເໝາະສົມກັບສະພາບການບ້ານເມືອງຢູ່ເມືອງລາວບໍ່ ໃນຕະຫຼາດແຮງງານທີ່ເຂົາເຈົ້າຕ້ອງການເນາະ ບາງເທື່ອເຮົາມີອາຊີບເຮັດວຽກຢູ່ໂຮງຈັກໂຮງງານ ແຕ່ວ່າເວລາເຮົາໄປເມືອງລາວແລ້ວ ມັນບໍ່ໄດ້ມີໂຮງຈັກໂຮງງານໃຫ້ເຮົາໄດ້ໄປເຮັດຄືຢູ່ເມືອງນອກ ແມ່ນ ອັນນີ້ເຮົາກໍຕ້ອງໄດ້ປັບຕົວ ໄດ້ອອກມາ ເບິ່ງສະພາບຕົວຈິງກ່ອນວ່າມັນເປັນແນວໃດ, ແຕ່ວ່າໃນຊ່ວງໄລຍະທີ່ເຮົາລໍຖ້າໃນການຊອກຫາວຽກເຮັດງານທຳ ເພື່ອຈະໃຫ້ມັນເໝາະສົມກັບວິຊາຊີບທີ່ເຮົາມີ ຫຼືວ່າເໝາະສົມກັບປະສົບການທີ່ເຮົາມີ, ມັນກໍຕ້ອງໄດ້ໃຊ້ເງິນ. ຢ່າງໜ້ອຍເຮົາຕ້ອງໄດ້ອອກມາຢູ່ຂ້າງນອກນີ້ ໃຊ້ເວລາປັບຕົວ, ຮຽນຮູ້ຫຼາຍໆສິ່ງຫຼາຍຢ່າງ, ມັນຕ້ອງໃຊ້ໄລຍະເວລາ 6 ເດືອນຫາປີໜຶ່ງ. ຊ້າສຸດກໍລະຫວ່າງ 2 ປີ. ໃນຊ່ວງໄລຍະ 2 ປີ ມັນຕ້ອງມີຄ່າເຊົ່າບ້ານ, ຄ່າຢູ່ຄ່າກິນ. ຖ້າຫາກວ່າໂຊກຮ້າຍເກີດອຸບັດຕິເຫດ, ເຮົາຈະເອົາເງິນໃສມາປົວ? ຍົກຕົວຢ່າງຄືມີຄົນລາວເຮົາທີ່ຖືກສົ່ງກັບໄປເນາະ ຄື KP ລາວກໍເຮັດລາເຮັດການຢູ່ ຫາກແຕ່ວ່າລາວຫາກໍໄດ້ເລີ່ມເຮັດການປະມານໄດ້ເດືອນໜຶ່ງເນາະ ເດືອນໜຶ່ງ ເດືອນປາຍ ບັງເອີນລາວຂີ່ລົດຈັກ ລາວເກີດອຸບັດຕິເຫດ ເຫັນບໍ່? ແມ້ແຕ່ຈະໄປຜ່າຕັດຍັງບໍ່ມີເງິນໄປຜ່າຕັດ, ລາວກໍຕ້ອງໄດ້ມາຂໍຄວາມຊ່ວຍເຫຼືອນຳໝູ່ຄູ່ ຂໍຄວາມຊ່ວຍເຫຼືອນຳຍາດຕິພີ່ນ້ອງ ຫຼືວ່າຜູ້ໃດທີ່ມີນ້ຳໃຈເຫັນອົກເຫັນໃຈເພິ່ນ ກໍໄດ້ຮີບໂຮມເງິນທີ່ສົ່ງໄປໃຫ້ເພິ່ນ ເພື່ອໄດ້ຮັບເຂົ້າຜ່າຕັດນັ້ນເອງ. ອັນນີ້ກໍເປັນອີກກໍລະນີຕົວຢ່າງທີ່ເວົ້າໃຫ້ທຸກຄົນໄດ້ເຫັນພາບເນາະ ເພາະວ່າຫຍັງ ເມື່ອຮອດພຸ້ນແລ້ວ ບໍ່ແມ່ນວ່າອອກມາແລ້ວ ໂອ້ ຊິໃຊ້ຊີວິດແບບວ່າ ແບບສະບາຍຫັ້ນນະ ມັນກໍສະບາຍຢູ່ຕອນອອກມາໃໝ່ໆ ທິດໜຶ່ງສອງທິດ ແຕ່ວ່າ ແມ່ນ ແຕ່ວ່າເຮົາບໍ່ໄດ້ໄປຢາມແນ່ໆ ເຮົາໄປຢູ່ເນາະ. ບໍ່ແມ່ນເຮົາໄປ vacation ນະ. ແມ່ນໆ. ໃໝ່ໆນີ້ ໂອ້ ຕື່ນເຕັ້ນເຫັນ ເພາະວ່າແນວແປກຫູແປກຕາເຮົາ ແມ່ນ ເພາະວ່າເຮົາ ສ່ວນຫຼາຍເຮົາກໍບໍ່ໄດ້ມາພໍ້ຄົນລາວຫຼາຍໆແບບນີ້. ແມ່ນ ອັນນີ້ມັນປະເທດລາວ ເຮົາກໍຕື່ນເຕັ້ນ ທຸກສິ່ງທຸກຢ່າງ ທຸກຢ່າງ ມັນໃໝ່ ທຸກສິ່ງທຸກຢ່າງມັນໃໝ່ສຳລັບເຮົາ. ມັນຢູ່ໃນຫົວເຮົານີ້ ໂອ້ ມັນມ່ວນໆ. ແມ່ນ ຢູ່ໄປໄດ້ເດືອນໜຶ່ງບໍ ອອກ ແມ່ນ ສາມທິດແລ້ວ ທິດທີສີ່ນີ້ເລີ່ມແລ້ວບັດນີ້. ແມ່ນ ແລະ ບັດນີ້ພີ່ນ້ອງຢູ່ເມືອງນອກ ຫຼືວ່າຄອບຄົວຢູ່ຕ່າງປະເທດຝາກເງິນມາໃຫ້ເນາະ ເອົາ ຝາກມາໃຫ້ 500 ໂອ້ ຄັນເຮົາບໍ່ຮູ້ຈັກໃຊ້ ບໍ່ຮູ້ຈັກວິທີປະຢັດ ຫຼືວ່າບໍ່ຮູ້ຈັກວິທີໃຊ້ ຄິດວ່າ 500 ນີ້ກຸ້ມໄດ້ແຕ່ 2 ອາທິດ ເພາະວ່າ ອ້າວ ອັນນີ້ກໍຖືກ ໂອ້ຍ ໄປບ່ອນນີ້ກໍຖືກ ໂອ້ຍ ໄປບ່ອນນີ້ກໍຢາກຊື້ ເຫັນບໍ່? ເພາະວ່າຄວາມຕື່ນເຕັ້ນ ໂອ້ ຄວາມຕື່ນເຕັ້ນ ເພາະວ່າເຮົາປຽບທຽບໃສ່ເງິນຢູ່ອາເມລິກາ ໂອ້ ແມ່ນ ອັນນີ້ກໍຖືກ ນັ້ນກໍຖືກ ແມ່ນ ເງິນ 500 ເບິດບໍ່ຮູ້ເມື່ອ. ແມ່ນແລ້ວເນາະ ອັນນີ້ເຮົາກໍຝາກໄວ້ເດີ. ແມ່ນ ອັນນີ້ເຮົາຝາກເຖິງຄອບຄົວທີ່ຢູ່ສະຫະລັດອາເມລິກາເນາະ. ແມ່ນຢູ່ວ່າເງິນ 500 ຢູ່ນີ້ ຖືວ່າຫຼາຍເດ້ 500 ສ່ວນເຮົາຊິໄດ້ເງິນ 500. ໂອ້ ທິດໜຶ່ງ ເຮັດການທິດໜຶ່ງ ວ່າເປັນທິດພຸ້ນເດ້ນີ້. ແມ່ນໆ ສ່ວນເຮົາຊິໄດ້ເງິນ 500 ເນາະພີ່ນ້ອງ. ອັນນີ້ຖືວ່າເຮົາກໍຝາກເຕືອນສະຕິກັນໄວ້ເນາະ ແຕ່ວ່າສຳລັບຄົນໃດທີ່ມີຖານະຄອບຄົວດີ ມີເງິນ ເຮົາກໍບໍ່ວ່າກັນ. ອັນນີ້ເຮົາເວົ້າເພື່ອຄົນໃດທີ່ຄອບຄົວຂັດສົນຂາດແຄນ. ແມ່ນໆ. ສ່ວນເຮົາຊິມີເງິນຝາກເມືອໃຫ້ຄົນຢູ່ທາງເມືອງລາວ ກໍແມ່ນຢູ່ວ່າເຮົາຝາກດ້ວຍຄວາມຮັກ ແຕ່ເຮົາກໍຕ້ອງເຕືອນສະຕິກັນວ່າການໃຊ້ຈ່າຍນັ້ນຕ້ອງໃຫ້ລະມັດລະວັງ. ໂອເຄເນາະ ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ເຮົາກໍຈະໄວ້ພຽງເທົ່ານີ້. ຄລິບໜ້າ ເຈີກັນຄລິບໜ້າເນາະ. ພໍ້ກັນຄລິບໜ້າເນາະ ຖ້າຫາກວ່າມີຫຍັງອັບເດດ ເຮົາກໍຊິມາເລົ່າໃຫ້ທຸກຄົນຟັງໃໝ່ເນາະພີ່ນ້ອງເນາະ. ສິ່ງສຳຄັນຢ່າລືມເດີພີ່ນ້ອງເດີ ລະວັງມິດສາຊີບເນາະ ຢ່າໃຫ້ເຂົາມາຕົວະເຮົາໄດ້ເດີພີ່ນ້ອງ. ບາຍບາຍ. ບາຍບາຍ.